ມື້ນີ້ແອດມິນຊິພາໄປເບິ່ງປັນຍາຊົນເນາະ ເປັນຄົນດັງໃນສັງຄົມລາວໃນລະດັບໜຶ່ງນະ ເຖິງແມ່ນວ່າບໍ່ຫຼາຍ ອາດຊິປານກາງພີ່ນ້ອງ ອອກມາໂພສຂໍ້ຄວາມເນາະ ບອກວ່າເງິນນີ້ 3000 ນີ້ ທີ່ຖືກຕັດໄປໃນເຄືອຂ່າຍມືຖືນີ້ ທຸກໆເດືອນນີ້ ຄືວ່າແນ່ນອນເຂົ້າລັດຢູ່ແລ້ວວ່າຊັ້ນ. ໂອ້ ເວົ້າດ້ວຍຄວາມໝັ້ນໃຈແຮງ ທັງທີ່ວ່າລັດຖະບານເອງກະຍັງບໍ່ຮູ້ເລີຍວ່າເງິນນີ້ຖືກຕັດໄປແລ້ວເອົາໄປເຮັດຫຍັງເນາະ. ດຽວແອດມິນຊິພາໄປເບິ່ງເນາະ ເຊິ່ງເນາະ ຄົນດັງຄົນນີ້ ຫຼືວ່າປັນຍາຊົນໃນສັງຄົມລາວ ບໍ່ແມ່ນວ່າທຳມະດາເດ້ ເປັນຄົນດັງໃນລະດັບໜຶ່ງເນາະ ຄົນລາວຮູ້ຈັກເປັນຢ່າງດີເນາະ ແຕ່ມາເວົ້າແບບນີ້ ແອດມິນກະເບິ່ງແລ້ວວ່າປະເທດລາວນີ້ມັນບໍ່ຈະເລີນ ຍ້ອນມັນມີຄົນຈຳພວກໜຶ່ງຄິດແບບນີ້ ເຊິ່ງມັນບໍ່ແມ່ນຄົນທົ່ວໄປພ້ອມພີ່ນ້ອງ ເປັນສາມາດທີ່ຈະຜັກດັນເນາະ ສັງຄົມນີ້ໃຫ້ຜິດເປັນຖືກກໍໄດ້ ຢາກໃຫ້ພັດທະນາກໍໄດ້ ຫຼືຢາກໃຫ້ມັນລົ້ມຈົມກໍໄດ້ເນາະ. ຖ້າຈະເອີ້ນວ່າເປັນຕັກກະວິບັດກໍວ່າໄດ້ ເພາະວ່າຄົນສຳຄັນຄົນນີ້ນີ້ອອກມາເນາະ ພະຍາຍາມຊິປ່ຽນແປງແນວຄິດໃນສິ່ງທີ່ບໍ່ຖືກຕ້ອງໃຫ້ມັນຖືກຕ້ອງ ໃຫ້ຄົນລາວຍອມຮັບໃຫ້ໄດ້ເນາະ. ຊິເປັນຈັ່ງໃດໄປເບິ່ງກັນ. ກາບສະຫວັດດີຄັບ FC ທັງຝັ່ງໄທ ແລະກະສະບາຍດີພີ່ນ້ອງລາວທຸກໆທ່ານເນາະຄັບເນາະ. ມື້ນີ້ພົບພໍ້ກັນອີກເຊັ່ນເກົ່າເຊັ່ນເດີມໃນຊ່ອງ One Thing to Know ຫຼືວ່າໜຶ່ງເລື່ອງຕ້ອງຮູ້. ກ່ອນຊິເຂົ້າເນື້ອຫາ ໄປເບິ່ງຄລິບຂອງ ສສ ຖາມປະທານສະພາເບິ່ງກ່ຽວກັບເລື່ອງນີ້ເນາະ. ເງິນ 3000 ກີບ ທີ່ທາງບໍລິສັດໂທລະຄົມເພິ່ນຕັດຈາກເຄືອຂ່າຍນະ ທ່ານປະທານ ກະໄດ້ເຂົ້າໃນງົບປະມານຂອງລັດເຮົາບໍ່? ຕົວເງິນ 3000 ກີບທີ່ໂທລະສັບຄົມມະນາຄົມຫັກນີ້ ຂ້າພະເຈົ້າກໍຍັງ ຂໍອະໄພ ຍັງກຳບໍ່ທັນໄດ້ວ່າ 3000 ກີບເພິ່ນຫັກຈັ່ງໃດເນາະ. ກໍຄິດວ່າໄປເກັບກຳຂໍ້ມູນນຳພາກສ່ວນກ່ຽວຂ້ອງ ແລ້ວກໍຊິລາຍງານຊີ້ແຈງມາເປັນລາຍລັກອັກສອນ. ນະ ເຫັນບໍ່? ຟັງເບິ່ງ ຂະໜາດປະທານສະພາເນາະ ກໍຍັງບໍ່ຮູ້ເລີຍວ່າເງິນ 3000 ນີ້ເອົາໄປເຮັດຫຍັງ ຕັດເອົາໄປເຮັດຫຍັງ. ແລ້ວກໍເຫັນໆຢູ່ແລ້ວນີ້ ບໍລິສັດເຄືອຂ່າຍຕ່າງໆນີ້ ມັນບໍ່ແມ່ນຂອງລັດຖະບານ ມັນບໍ່ແມ່ນຂອງລັດຖະບານ ເປັນຂອງເອກະຊົນເນາະ. ແຕ່ວ່າຄົນທີ່ອອກມາແກ້ຕ່າງ ຫຼືວ່າປັນຍາຊົນຄົນລາວ ຄົນສຳຄັນຂອງຄົນລາວນີ້ ອອກມາແກ້ຕ່າງແບບນີ້ ຄິດເອົາເອງຫຼືບໍ່ວ່າ ເງິນຕ້ອງເຂົ້າລັດຢ່າງແນ່ນອນ. ຖ້າມັນເຂົ້າລັດແລ້ວ ຖືວ່າເປັນການຊ່ວຍຊາດ. ຕົກລົງຊ່ວຍຊາດ ຫຼືຊ່ວຍບຸກຄົນດຽວນີ້? ເພາະວ່າບຸກຄົນກຸ່ມໜຶ່ງນະ ແຮ່ງຮັ່ງມີ ແຮ່ງລ່ຳລວຍ ແຕ່ປະຊາຊົນສ່ວນຫຼາຍນີ້ ຄົນລາວສ່ວນຫຼາຍນີ້ ຖືກຂູດເອົາໄປເລັກໆນ້ອຍໆ. ມັນບໍ່ໄດ້ກ່ຽວດອກວ່າ ເອົາເງິນໄປແລ້ວຊິບໍ່ໄດ້ເຮັດໃຫ້ຈົນນະ ມັນບໍ່ໄດ້ກ່ຽວ. ມັນເບິ່ງໄປເລິກກວ່າຫັ້ນພີ່ນ້ອງ. ເບິ່ງເລິກແນວໃດລະ? ເບິ່ງເລິກກໍຄື ໜຶ່ງ ຄວາມເຫຼື່ອມລ້ຳໃນສັງຄົມ. ມີຄົນກຸ່ມໜຶ່ງເນາະ ພະຍາຍາມເອົາປຽບຄົນສ່ວນຫຼາຍເນາະ ເພາະວ່າຄົນກຸ່ມນີ້ເປັນລະດັບບໍລິສັດ ເປັນລະດັບຜູ້ທີ່ມີລວຍ ເປັນລະດັບຄົນລວຍ ຄົນມີກິດຈະການ ຄົນມີບໍລິສັດ ມີອີ່ຫຍັງກໍແລ້ວແຕ່ ອຸດສາຫະກຳ ເຄືອຂ່າຍຫຍັງກໍແລ້ວແຕ່ ກຳລັງເນາະ ໃຊ້ທຸລະກິດຂອງຕົວເອງນີ້ເນາະ ຂູດຮີດເອົາເງິນຂອງຄົນສ່ວນຫຼາຍ ເຊິ່ງວ່າຄົນສ່ວນຫຼາຍກໍເຮັດຫຍັງບໍ່ໄດ້ ກໍຕ້ອງໄດ້ຍອມຮັບພາລະຈຳຍອມພີ່ນ້ອງ ຍອມແຕ່ໂດຍດີ ເຮັດຫຍັງກໍບໍ່ໄດ້ ຟ້ອງກໍບໍ່ໄດ້ ແລ້ວກໍປະເທດລາວບໍ່ມີອົງກອນທີ່ແບບວ່າມາກວດສອບແບຣນອີ່ຫຍັງຕ່າງໆ ສິນຄ້າ ຫຼືວ່າອຸດສາຫະກຳຫຍັງຕ່າງໆນີ້ ຖືວ່າລັດເອົາປຽບນີ້ ບໍ່ມີອົງກອນນີ້ມາກວດສອບ ຫຼືມາເອົາຜິດໄດ້. ນີ້ສະແດງເຖິງກົດໝາຍບໍ່ໄດ້ມາດຕະຖານ. ປະເທດລາວບໍ່ມີກົດໝາຍທີ່ມີມາດຕະຖານ. ກົດໝາຍເຮັດຫຍັງຄົນລວຍບໍ່ໄດ້. ປະເທດນີ້ເປັນປະເທດທີ່ໄຮ້ມະນຸດສະທຳ, ໄຮ້ຈະລິຍະທຳເນາະ. ອັນນີ້ບໍ່ແມ່ນວ່າແອດມິນມາເວົ້າໃສ່ຮ້າຍປ້າຍສີ, ບໍ່ແມ່ນວ່າແອດມິນຊິມາເວົ້າວ່າເພື່ອໂຈມຕີຫຼືຫຍັງກໍແລ້ວແຕ່. ໃຜໆກໍຮູ້ວ່າມັນເກີດຂຶ້ນຈິງ. ເລື່ອງແບບນີ້ເກີດຂຶ້ນຈິງ, ແອດມິນບໍ່ໄດ້ເວົ້າໃສ່ຮ້າຍປ້າຍສີ. ແລ້ວກໍມີຄົນລາວບາງກຸ່ມອີກເວົ້າວ່າ ມາເວົ້ານີ້ຂາຍຂີ້ໜ້າປະເທດເນາະ. ການຂູດຮີດ, ການເຫຼື່ອມລ້ຳ, ການບໍ່ມີຄວາມສະເໝີພາບໃນສັງຄົມນີ້ ຈາກຜິດເປັນຖືກນີ້ ມາເວົ້າເປີດໂປງໃຫ້ແກ້ໄຂບໍ່ໃຫ້ມັນມີນີ້ ວ່າຂາຍຊາດ, ວ່າວິຈານຊາດຕົວເອງ. ນີ້ກໍສະແດງໃຫ້ເຫັນວ່າ ມີຄົນລາວກຸ່ມໜຶ່ງຄິດແບບນີ້, ຄຸນນະພາບທາງສະຕິປັນຍາຍັງຕ່ຳຢູ່, ບໍ່ຕ່າງກັບເນາະ ຄົນທີ່ອອກມາໂພສນັ້ນແຫຼະ. ໝັ້ນໃຈແຮງວ່າເງິນ 3000 ຕ້ອງເຂົ້າລັດ ເປັນການຊ່ວຍຊາດ. ຕົກລົງຊ່ວຍຊາດຫຼືຊ່ວຍບຸກຄົນເນາະ? ເພາະສະນັ້ນແລ້ວ ຄວາມຄິດດີກັບຄວາມຄິດໃຫຍ່ນີ້ຕ້ອງແຍກໃຫ້ອອກ. ມັນເປັນເສັ້ນບາງໆກັນຢູ່ພີ່ນ້ອງ, ມັນແຍກບໍ່ອອກ. ຄຳເວົ້ານະ ເວົ້າໃຫ້ມັນດູດີໄດ້ເບິດພີ່ນ້ອງ, ແຕ່ຄວາມເປັນຈິງກໍຄືຄວາມເປັນຈິງເນາະ. ເວົ້າໃຫ້ດູດີ ເວົ້າໃຫ້ຖືກຕ້ອງໄດ້ເບິດພີ່ນ້ອງ, ເວົ້າໃຫ້ຄົນຍອມຮັບເນາະ ອາດຊິມີຄົນຍອມຮັບວ່າ ເອີ ແມ່ນເນາະ ເພາະວ່າຍັງວິເຄາະບໍ່ໄດ້. ບາງຄົນກໍບໍ່ໄດ້ຍອມຮັບ ແຕ່ເຮັດຫຍັງບໍ່ໄດ້ ປາກບໍ່ໄດ້ ໄອບໍ່ດັງ ພີ່ນ້ອງ. ສຸດທ້າຍກໍຕ້ອງຍອມ ໂດຍພາລະຈຳຍອມ ຕ້ອງຍອມເຂົາເນາະ. ໂອ້ ແອດມິນວ່າຖ້າມີປັນຍາຊົນຄົນລາວເນາະ ຫຼືຄົນທີ່ເປັນຄົນດັງໃນສັງຄົມໃນລະດັບໜຶ່ງ ເປັນຄົນມາກໜ້າຫູຕາໃນລະດັບໜຶ່ງ ແຕ່ຍັງມີຄວາມຄິດແບບນີ້ ເອີ້ນວ່າຕັກກະວິບັດເນາະ ເອີ້ນວ່າຕັກກະວິບັດໄດ້ເລີຍ ບໍ່ໄດ້ເວົ້າເກີນຈິງ. ເພາະວ່າຖ້າຄົນເຫຼົ່ານີ້ເນາະ ພວກທີ່ມີຊື່ສຽງໃນສັງຄົມແລ້ວອອກມາກ່ອມເກົາຈິດໃຈຄົນໃຫ້ເຫັນຜິດເປັນຖືກນີ້ ອັນຕະລາຍພີ່ນ້ອງ. ສຸດທ້າຍກໍຊິຍອມຮັບຈາກຜິດເປັນຖືກ. ມັນບໍ່ໄດ້ໝາຍຄວາມວ່າ ມາຫັກເງິນ 3000 ແລ້ວກໍເອົາໄປຊ່ອຍຊາດຕາມທີ່ເຮົາເວົ້າເນາະພີ່ນ້ອງເນາະ ແຕ່ມັນເລິກກວ່າຫັ້ນພີ່ນ້ອງ. ຄວາມສະເໝີພາບ ກົດໝາຍບໍ່ໄດ້ມາດຕະຖານ ກົດໝາຍເອົາຜິດບໍ່ໄດ້ເນາະ ກົດໝາຍເຫຼື່ອມລ້ຳເນາະ ແລ້ວກະຄົນລາວເຮັດຫຍັງບໍ່ໄດ້. ປະເທດລາວເນີ້ຍ ມີຄຳຂວັນວ່າໃຫ້ມີຄວາມເສລີພາບ ມີປະຊາທິປະໄຕ ໃຫ້ມີອີ່ຫຍັງກໍແລ້ວແຕ່ ວັດທະນາຖາວອນ ແຕ່ມັນກໍບໍ່ໄດ້ເປັນແບບນັ້ນພີ່ນ້ອງ. ຄວາມວັດທະນາຖາວອນຢ່າງແທ້ຈິງນີ້ ຕ້ອງມີຄວາມຊື່ສັດ ຕ້ອງມີຄວາມຊື່ຕົງ ຢ່າງກົດໝາຍຕ້ອງເຂັ້ມແຂງ ຜິດເປັນຜິດ ຖືກເປັນຖືກ ຈັ່ງຊິມີຄວາມວັດທະນາຖາວອນ. ຖ້າເຮັດແບບນີ້ ມີແຕ່ຄວາມລົ້ມຈົມຊິເກີດຂຶ້ນເນາະ. ຄວາມເຫຼື່ອມລ້ຳຢູ່ໃນສັງຄົມລາວເກີດຂຶ້ນຍ້ອນຄົນກຸ່ມໜຶ່ງເນາະ ມາສະໜັບສະໜູນ ເຊິ່ງເປັນຄົນທີ່ສຳຄັນພ້ອມພີ່ນ້ອງ ເຫັນຜິດເປັນຖືກພີ່ນ້ອງ ອອກມາຫວາດລ້ອມເນາະ ເວົ້າກ່ອມເກົາໃຫ້ຄົນລາວຕ້ອງເຊື່ອແບບນີ້. ຕໍ່ໄປຕ້ອງ ເພິ່ນເອີ້ນມາວ່າຊ່ອຍຊາດ ຊ່ອຍຊາດ ກໍຕ້ອງຊ່ອຍ. ຍົກຕົວຢ່າງ ເອົາລົດເຂົ້າໄປຈອດໃນສະຖານີລົດໄຟ ເອົາໄປຈອດຖ້າຮັບຍາດຕິພີ່ນ້ອງກໍແລ້ວແຕ່ ເສຍ 10,000 ກີບ ອັນນີ້ກໍບໍ່ໄດ້ອີກ ອັນນີ້ເອົາປຽບຜູ້ບໍລິໂພກເນາະ. ຂະໜາດຢູ່ປະເທດເຂົາຈະເລີນນີ້ ເຂົາໃຫ້ໄປຈອດເນາະ ໃຫ້ 20 ນາທີ ຖ້າວ່າເກີນ 20 ນາທີ ເຂົາມີ ລປພ ມາໄລ່ອອກ ແລ້ວກໍບໍ່ໄດ້ເສຍເງິນພ້ອມ. ແຕ່ອັນນີ້ຢູ່ ສປປ ລາວ ເອົາລົດເຂົ້າໄປເນີ້ຍ ປຶບເນີ້ຍ ເສຍປັບໂລດເນີ້ຍ 10,000 ເນີ້ຍ ມັນໝາຍຄວາມວ່າຈັ່ງໃດ? ມັນມາດຕະຖານບໍ່? ຖ້າແມ່ນວ່າຄົນລາວນີ້ຍັງຍອມຮັບໃນສິ່ງເຫຼົ່ານີ້ເນາະ ຄວາມວັດທະນາຖາວອນ ຄວາມສະເໝີພາບບໍ່ມີ ແລ້ວກໍຄົນເວົ້າບໍ່ໄດ້ ໄອບໍ່ດັງເນາະ ປະຊາທິປະໄຕກໍບໍ່ມີ ຢູ່ດ້ວຍຄວາມຂີ້ສໍ້ຕໍແຫຼ ຢູ່ດ້ວຍຄວາມຕົວະຕົ້ມຫຼອກລວງກັນ. ປະເທດລາວເຮົາຊິເປັນຈັ່ງຊີ້ຕະຫຼອດໄປບໍ່ພີ່ນ້ອງ? ຕ້ອງຢູ່ດ້ວຍຄວາມຂີ້ສໍ້ຫຼອກລວງຕົ້ມຕຸນກັນ ເຊິ່ງມັນບໍ່ແມ່ນທຳມະດາ ຂີ້ສໍ້ຫຼອກລວງແບບເຫັນໆເນີ້ຍ ຄືແບບເງິນໃນຖົງເຮົານີ້ ເຂົາມາເອົາໄປແບບສະບາຍເລີຍ ບໍ່ມີຄວາມຜິດນະພີ່ນ້ອງ. ເວົ້າຈາກຜິດໃຫ້ກາຍເປັນຖືກໄດ້ນະພີ່ນ້ອງ. ຖາມວ່າເງິນນີ້ເຂົ້າລັດແທ້ນີ້ ແລ້ວເອົາໄປເຮັດຫຍັງພີ່ນ້ອງ? ເອົາໄປເຮັດຫຍັງ? ມີຫຍັງແດ່? ຖະໜົນຫົນທາງດີຂຶ້ນແລ້ວບໍ່? ເກັບມາຈັ່ງຊີ້ບໍ່ແມ່ນໜ້ອຍເດ້ພີ່ນ້ອງ. ນີ້ແຫຼະປະເທດລາວ ມັນບົ່ງບອກຄວາມທີ່ບໍ່ມີຄວາມວັດທະນາຖາວອນ. ຕໍ່ໄປຊິມີແຕ່ຄວາມແບບອະຍຸຕິທຳຈັ່ງຊີ້ແຫຼະ ຖ້າແມ່ນວ່າຍັງມີຄົນກຸ່ມນີ້ເນາະ ອອກມາສະໜັບສະໜູນຈາກຜິດກາຍເປັນຖືກແບບນີ້. ໂອເຄ ສຳລັບມື້ນີ້ຂໍຂອບມົກຂອບໃຈ ຂອບບຸນຂອບຄຸນສຳລັບ FC ທຸກທ່ານທີ່ໃຫ້ກຽດເຂົ້າມາຕິດຕາມຟັງຮັບຊົມ ຫຼືກົດໄລກົດ Subscribe ເພື່ອຈະໄດ້ບໍ່ພາດຄລິບຕໍ່ໄປ EP ຕໍ່ໄປ. ສຳລັບມື້ນີ້ຂໍກ່າວຄຳວ່າ ສະຫວັດດີຄັບ ສະບາຍດີ ບາຍ.